ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຮັບມາຊົມເນາະ. ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂມອັດຕະປື ຫຼືວ່າໂມໄຊເນາະ. ມື້ນີ້ບ່າວໂມໄຊກໍໄດ້ມີໂອກາດດີ ໄດ້ມາຢ້ຽມຢາມທຳຂ່າວ ຫຼືວ່າລົງມາວຽກກໍວ່າໄດ້ ຢູ່ທາງບ້ານພູໂຮມ ເມືອງພູວົງ ແຂວງອັດຕະປື ພ້ອມທີມງານ. ມື້ນີ້ມາ ກໍມາເຫັນ ເອີ້ນວ່າທຳມະຊາດແບບບ້ານເກົ່າເມືອງຫຼັງ ຄາວບ່າວໂມຕອນຢູ່ນຳພໍ່ນຳແມ່ຢູ່ບ້ານເກົ່າເມືອງຫຼັງ ກໍຊິແບບນີ້ລະພີ່ນ້ອງເນາະ ແບບນີ້ລະ ມີງົວມີສັດນຳຂອງບ້ານຫັ້ນ ມີເດີ່ນບ້ານເປັນແບບທຳມະຊາດເກົ່າແກ່ ມີງົວຍ່າງຕາມສາຍທາງ. ຕອນນີ້ເພິ່ນກະຊິເອົາງົວເມືອນາເນາະ ຊິເອົາງົວເມືອນາ ແລ້ວກໍມີລູກເພິ່ນຍ່າງໄລ່ງົວເຝົ້າງົວ. ຕອນນີ້ເດັກນ້ອຍເພິ່ນກໍເຂີນກ້ອງ ເຂີນບ່າວໂມເນາະ ເພິ່ນເຂີນກ້ອງບ່າວໂມ ຖາມເພິ່ນກໍບໍ່ປາກເລີຍຕອນນີ້ ເພິ່ນກໍໄປນຳພໍ່ເພິ່ນ. ກໍເປັນບ້ານທີ່ວ່າ ອີກບໍ່ດົນກໍຊິຫາໄດ້ເບິ່ງຍາກພີ່ນ້ອງ ເພາະວ່າບາງຄອບຄົວເພິ່ນກໍໄດ້ປ່ຽນຮູບຮ່າງທາງດ້ານເຮືອນຊານເນາະ ປົວແປງເຮັດແບບສະໄໝໃໝ່. ກໍມາພໍ້ແມ່ໃຫຍ່ນີ້ ບ່າວໂມໄຊກໍໄດ້ຖາມເພິ່ນ ສະບາຍດີເພິ່ນ ເພິ່ນກຳລັງຊິຫຸງເຂົ້າເນາະ ເພິ່ນຜັດເຂົ້າຢູ່ເນາະ. ຫຼັງຈາກນັ້ນບ່າວໂມໄຊກໍໄດ້ຍ່າງໄປຂ້າງເຮືອນ ເພື່ອຊິໄປຖ່າຍເອົາພາບບັນຍາກາດ ຫຼືວ່າເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນຂອງພີ່ນ້ອງບ້ານພູໂຮມຂອງພວກເຮົາເນາະ ເພື່ອໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມວ່າມັນຊິເປັນແນວໃດເນາະ ສະຖານທີ່ການຢູ່ ການດຳລົງຊີວິດຂອງເຂົາເຈົ້າ. ກໍຖືວ່າບາງຄອບຄົວກໍຍັງລຳບາກຂາດເຂີນຢູ່ເນາະ. ຍົກຕົວຢ່າງວ່າ ບາງຄອບຄົວກະພໍມີກິນມີໃຊ້ ເຮັດເຮືອນຫຼັກພັກໃຫຍ່ ຫຼືວ່າຕ່າງຈາກແບບເກົ່າເນາະ ເຮັດເຮືອນແບບໃໝ່. ບາງເຮືອນກະກໍ່ພື້ນ ທັງເທິງໄມ້ ທັງຊັ້ນລຸ່ມແມ່ນປູນ. ສຳລັບດິນຕອນນີ້ກະເອີ້ນວ່າເປັນດິນຕອນດຽວ ເປັນຍາດຕິພີ່ນ້ອງກັນ ເພິ່ນມາຢູ່ແບບໃນຕອນດຽວເນາະ ຫຼາຍຄອບຄົວ ເພິ່ນມາຢູ່ໃນຕອນດຽວ. ມີຫຼັງນີ້ກະ ອີ່ແມ່ນີ້ເພິ່ນກຳລັງຊິຫຸງເຂົ້າ ເພິ່ນຜັດເຂົ້າມ້ຽນເນາະ ເພິ່ນຜັດເຂົ້າມ້ຽນ. ບ່າວໂມໄຊກໍໄດ້ຖາມເພິ່ນ ເພິ່ນຜັດເຂົ້າມ້ຽນ ແຕ່ເຂົ້າເພິ່ນກໍຫຸງໄວ້ລະ. ອັນນີ້ກໍຄືຫຼານນ້ອຍເພິ່ນບໍ່ສຳບາຍ ເພິ່ນເປັນໄຂ້ເນາະ ເພິ່ນເປັນໄຂ້. ອັນນີ້ກໍຄືໝໍ້ເຂົ້າເພິ່ນ ເຂົ້າເພິ່ນນີ້ໄຄຂຶ້ນນີ້ຫອມຂຸຍພີ່ນ້ອງເອີຍ ຫອມອີ່ຫຼີເນາະ ຫອມຂຸຍເດີເຂົ້າເພິ່ນ. ແລ້ວກໍມາໃຫ້ເບິ່ງ ອັນນີ້ກໍຄືເຮືອນເຂົາເຈົ້າພີ່ນ້ອງເນາະ ເຮືອນເຂົາເຈົ້າ ທີ່ວ່າຍັງເປັນເຂດຊົນນະບົດຢູ່ ຢູ່ຕາມທຳມະຊາດ ມີສັດ ມີງົວ ມີຫຍັງຢູ່ນຳກັນຫັ້ນລະພີ່ນ້ອງ ຍ່າງນຳຂອງບ້ານຫັ້ນຫຍາເນາະ. ກໍຄືເຮືອນພໍ່ແມ່ປະຊາຊົນໃນຂອບເຂດບໍລິເວນນັ້ນ ກໍຖືວ່າຢູ່ອ້ອມຫ້ອງການບ້ານເນາະ ເຮືອນເຂົາເຈົ້າເດ້. ກໍມີງົວຢູ່ນຳກັນນອນ ງົວກໍຄຸ້ນໆ ພີ່ນ້ອງ ງົວກໍເປັນງົວໂຄງການທີ່ເຂົາເຈົ້າໃຫ້ມາລ້ຽງເນາະ ເປັນງົວໂຄງການ. ບ່າວໂມໄຊກໍຖ່າຍບັນຍາກາດບ້ານບາງພາກສ່ວນ ເພາະວ່າບໍ່ໄດ້ໄປເຈາະຈົງສະເພາະເຮັດຄລິບເນາະພີ່ນ້ອງເນາະ ເພາະວ່າໄປວຽກ ເລີຍຖືໂອກາດນີ້ຖ່າຍຄລິບເອົາບາງຄອບຄົວບາງສ່ວນມາໃຫ້ FC ເບິ່ງ. ບ່າວໂມໄຊກະມາຖ່າຍເອົາພໍ່ແມ່ພີ່ນ້ອງປະຊາຊົນເພິ່ນ ອັນນີ້ເພິ່ນກະມາແຕ່ນາ ເພິ່ນວ່າເພິ່ນຢູ່ນາ ເພິ່ນກະເຂົ້າມາລວມ. ຫຼັງຈາກນັ້ນບ່າວໂມໄຊກະຍ່າງເຂົ້າມາເຮືອນ ມາທັກທາຍສະບາຍດີນ້ອງງົວເນາະ ຫຍອກເພິ່ນ ໂອ້ ເປັນຕາໜ້າຮັກ ຕຸ້ຍງາມອີ່ຫຼີ. ມາຖາມອ້າຍບ່າວ ເພິ່ນກຳລັງສານຜ້າຊິແອ້ມເຮືອນ ເພິ່ນວ່າເຢັນດີເດ້ຜ້າໂຕນີ້ ແອ້ມເຮືອນເນາະ. ສຳລັບເມຍເພິ່ນກໍແມ່ນຫອມຂຸຍໆ ພີ່ນ້ອງເອີຍ ບໍ່ແມ່ນຫອມເມຍເພິ່ນເດີ ຫອມກິ່ນນ້ຳມັນເພິ່ນຂົ້ວອາຫານແຊບພີ່ນ້ອງ ຫອມກິ່ນນ້ຳມັນເພິ່ນຂົ້ວອາຫານແຊບ. ອາຫານນະກໍແຊບແທ້ແຊບວ່າເນາະ ແຕ່ລະມື້ແຕ່ລະເວັນນີ້ຄົນເຕັມ ສຳບຸນປີໃໝ່ນັ້ນກໍຄືຂົ້ວຕັກກະແຕນພີ່ນ້ອງເນາະ. ໃຜກໍໄປຈັບຕັກກະແຕນ ໃຜກໍມັກກິນ ໃຜກໍມັກຈັບ ມັກຫາ ເວັນບໍ່ໄດ້ຢືນ ຄືນບໍ່ໄດ້ຢູ່ ພີ່ນ້ອງເອີຍ ຍ້ອນຕັກກະແຕນ. ເອົາ ອາຫານແຊບມື້ນີ້ກໍຄືຕັກກະແຕນຂອງເພິ່ນ ພີ່ນ້ອງເນາະ. ເພິ່ນກໍຢູ່ໂດຍຄວາມອົບອຸ່ນແບບທຳມະຊາດ ພໍ່ແມ່ເຄີຍພາຢູ່ເນາະ. ສຳລັບຜູ້ທີ່ວ່າບໍ່ເຄີຍຢູ່ ກໍຊິວ່າມັນຢູ່ຍາກເນາະ. ສຳລັບຄືພວກເຂົາເຈົ້າເຄີຍຢູ່ ມັນກໍເປັນການຊິນເຄີຍ ເປັນປະເພນີຂອງເຂົາເນາະ ຢູ່ຈັ່ງຊີ້ ນຳໄຮ່ນຳສວນ ນຳໄຮ່ນຳນາ ກິນອາຫານແບບທຳມະຊາດ. ນີ້ຄືການດຳລົງຊີວິດຂອງເຂົາເຈົ້າຢູ່ທີ່ບ້ານພູໂຮມ ເມືອງພູວົງ ແຂວງອັດຕະປື ພີ່ນ້ອງເນາະ. ຫຼັງຈາກນັ້ນ ບ່າວມູນໄຊກໍໄດ້ຍ່າງມາເນາະ ມາເຫັນນ້ອງງົວເພິ່ນ. ອັນນີ້ກະເປັນງົວຂອງການ ເຫັນບໍ່ ເບິ່ງອັນປ້າຍຢູ່ຫູ ເຂົາຍິງມ້ຽນເນາະ ເຂົາຍິງມ້ຽນ ເພື່ອກິນນີ້ລະ. ອ້ອມແອ້ມເຮືອນຊານມັນມີ ເພາະວ່າບ້ານເຂົາຢູ່ໂດຍທຳມະຊາດ ມັນກໍມີຫຍ້າເນາະ ເປັນທຳມະຊາດ. ຫຼັງຈາກນັ້ນກໍໄດ້ຍ່າງມາເຮືອນເຂົາເຈົ້າຢູ່ເບື້ອງຫຼັງນີ້ອີກເນາະ ມາຖາມຂ່າວຖາມຄາວ. ໂອກາດດຽວໄດ້ມານີ້ ເພາະວ່າໂອກາດໜ້າບໍ່ວ່າຊິມີໂອກາດດີຈັ່ງຊິໄດ້ມາ. ສະນັ້ນກໍຖືໂອກາດນີ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ. ສະບາຍດີ. ເພິ່ນກໍບໍ່ທັນຈັກສະບາຍດີພີ່ນ້ອງເນາະ ເພາະວ່າຄວາມຊິນເຄີຍຂອງເຂົາເຈົ້າ. ບາງຊົນເຜົ່າຫ່າງໄກຄວາມຈະເລີນ ເຖິງຊິວ່າເສັ້ນທາງຊິໄປຮອດຈອດເຖິງກັນກໍຕາມແຕ່ ແຕ່ວ່າການໄປການມາໃຊ້ໄລຍະເວລາດົນພີ່ນ້ອງ ໄກຫຼາຍກິໂລເນາະ. ສະນັ້ນກໍໂອກາດທີ່ຈະວ່າພັດທະນາເສີມສ້າງໃຫ້ເດັກສະຫຼາດກໍຄ່ອນຂ້າງຍັງຊ້າຢູ່ເນາະ. ກໍຖືວ່າເປັນເອກະລັກປະເພນີຂອງບ້ານເຂົາເຈົ້າຫັ້ນແຫຼະເນາະ. ເບິ່ງກໍເປັນຕາໜ້າມ່ວນ ກໍເປັນຕາໜ້າອີ່ຕົນພີ່ນ້ອງເນາະ ມ່ວນໄປນຳເຂົາເຈົ້າ. ຄິດເຫັນສະພາບແຕ່ກີ້ແຕ່ກ່ອນ ບ່າວມູນໄຊກໍຢູ່ຈັ່ງຊີ້ແຫຼະພີ່ນ້ອງເນາະ ຢູ່ນຳຮົ້ວນຳສວນ ນຳໄຮ່ນຳນາ. ປັດຈຸບັນນີ້ສຳລັບຈິດໃຈກໍຍັງປູກຝັງຢູ່ແບບນີ້ແຫຼະພີ່ນ້ອງເນາະ. ບໍ່ມັກທີ່ວ່າແບບວ່າຫຼູຫຼາຫຼາຍ ກໍບໍ່ຢາກຄ່ອຍມັກປານໃດ ບ່າວມູນໄຊເອງເນາະ. ຫຼູຫຼາຫຼາຍກໍບໍ່ຢາກມັກ ເພາະວ່າຢາກຢູ່ແບບພື້ນບ້ານ ແບບຄົນບ້ານໆ ວ່າຊັ້ນຊະເນາະ ສະບາຍໆ ບໍ່ຢາກຖືໂຕຫຼາຍ. ບ່າວມູນໄຊເປັນຄົນບໍ່ຢາກຖືໂຕຫຼາຍເນາະ ເຖິງຊິແຕ່ງໂຕດີ ເຖິງຊິຢູ່ຖານະໃດກໍຕາມແຕ່ ບ່າວມູນໄຊຈະຖາມເບິດເນາະ ທັກທາຍສະບາຍດີ ເຫັນໝູ່ຄູ່ອ້າຍເອື້ອຍນ້ອງ ທີ່ວ່າເຂດຊົນນະບົດບໍ ຫຼືວ່າຜູ້ທຸກຍາກລຳບາກ ເຫັນນຳຖອກນຳທາງ ພໍຖາມ ບ່າວມູນໄຊກໍຖາມເລີຍເນາະ ທັກທາຍສະບາຍດີ ພໍໃຫ້ກໍໃຫ້ ບໍ່ເຖິງວ່າຊິລ່ຳຊິລວຍຈັ່ງໄປທານໄປໃຫ້ເນາະ ເຮົາໃຫ້ສ່ຳເຮົາມີ ຖືວ່າເຮົາກໍພູມໃຈສິ່ງທີ່ເຮົາໄດ້ໃຫ້ເນາະ ບໍ່ຫຼາຍ ຂະໜົມກ້ອນລະພັນສອງພັນນີ້ກໍຖືວ່າເຮົາກໍດີໃຈແຫຼະ ໃຫ້ສ່ຳເຮົາມີ ທານສ່ຳເຮົາມີ ພີ່ນ້ອງເນາະ ກໍບໍ່ເຖິງຂັ້ນວ່າຊິລຸບທຶນ ບໍ່ທຸກຍາກດອກເນາະ ຊື້ຂະໜົມໃຫ້ລູກໃຫ້ຫຼານກິນກໍຍັງຊື້ ເວລາເຮົາໄປໃຕ້ມາເໜືອ ເຮົາເຫັນ ເຮົາກໍໃຫ້ເຂົາກິນ ກໍບໍ່ເປັນຫຍັງພີ່ນ້ອງ ເບິດດຳ ສີ່ສາຫ້າພັນ 10 ພັນ 20 ພັນເນາະ ຖ້າມີຫຼາຍເຮົາກໍໃຫ້ຫຼາຍ ກໍອີງໃສ່ລາຍໄດ້ລາຍຮັບເຮົາຫັ້ນແຫຼະເນາະ ພໍໃຫ້ເຮົາກໍໃຫ້ ບໍ່ພໍໃຫ້ເຮົາກໍບໍ່ໃຫ້. ກະມີພໍ່ມີແມ່ເພິ່ນ ຊ່ວງນີ້ບ່າວມູນໄຊກໍລືມບີບກ້ອງໄວ້ເລີຍພີ່ນ້ອງເອີຍ ລືມວ່າຕົວເອງຖ່າຍທຳ ກໍເລີຍຈັບກ້ອງແກວ່ງ ມັນກໍເລີຍ ຊ່ວງນັ້ນບ່າວມູນໄຊກໍບໍ່ມີເວລາຊິຕັດອອກ ຕໍ່ຕັດອອກແດ່ເນາະ ກໍເລີຍປະເລີຍ. ອັນນີ້ກໍຄືຫຼານນ້ອຍເພິ່ນນັ່ງກິນເຂົ້າ ເພິ່ນບໍ່ສຳບາຍ ເພິ່ນເປັນຕຸ່ມຢູ່ບົນຫູເນາະ ກຳລັງທາຢາຢູ່. ອັນນີ້ກໍຄືແມ່ເພິ່ນ ລູກກັບແມ່ກໍຄ້າຍໆຄືກັນເນາະພີ່ນ້ອງເນາະ ສາຍເລືອດເດ້ ເພິ່ນວ່າ ເສື້ອຜັກແພ້ວ ບົວນີແນວ ຜັກບົວ ຜັກອີ່ຕູເຕ້ຍ ຕົ້ນຕຳໃບບົກ ອ້າຍຈະຫຼົກກົກໄວ້ ເອົາໃນເມືອຫວ່ານເດ້ເນາະ ເພິ່ນວ່າເດ້. ສຳລັບຜູ້ຢູ່ຂ້າງໆນັ້ນ ກໍຖືວ່າເຮືອນເພິ່ນກໍບໍ່ໃຫຍ່ພີ່ນ້ອງ ນີ້ເດ້ເນາະ ອັນນີ້ເບື້ອງນັ້ນ ທາງໜ້າລົດຈັກຫັ້ນກໍຄືຂີ້ໄຟເພິ່ນ ຂີ້ໄຟບ່ອນເພິ່ນດັງໄຟເນາະ ຂີ້ໄຟຂອງຜູ້ເສື້ອລາຍນີ້ແຫຼະ ເຮືອນຂອງຜູ້ເສື້ອລາຍຫັ້ນ ຢູ່ຖັດໄປຫັ້ນ ອັນກະທ່ອມເພິ່ນຫັ້ນເນາະ ຍັງ ຜູ້ບໍ່ມີ ຜູ້ທຸກກໍຍັງມີຢູ່ພີ່ນ້ອງເນາະ ຜູ້ທຸກ. ສັງເກດເບິ່ງເຮືອນເຂົາເຈົ້າເນາະ ສັງເກດເບິ່ງເຮືອນເຂົາເຈົ້າ. ແຕ່ວ່າບ່າວໄຊກໍໄດ້ໄປຖາມເພິ່ນວ່າ ມີລູກມີຜົວແລ້ວບໍ່? ມີແລ້ວ. ຜົວໄປໃສ? ໄປວຽກ ເພິ່ນວ່າຊີ້ນະເນາະ ຜົວໄປວຽກ. ບ່າວໄຊກໍໄດ້ໄປຍ່າງໄປເບິ່ງເຮືອນເພິ່ນ ຍ່າງໄປເບິ່ງເຮືອນ ເບິ່ງຂີ້ໄຟເພິ່ນ ຫຼານນ້ອຍເນາະ ຢູ່ຈັ່ງຊີ້ລະພີ່ນ້ອງ ພາສາບ້ານເຮົາແຕ່ກີ້ນີ້ເດ້ ເຮືອນຂອງເພິ່ນເນາະ. ອັນນີ້ກໍຄືຂີ້ໄຟຂອງເພິ່ນ ບ່ອນດັງໄຟ ແຕ່ງຢູ່ຄົວກິນຫັ້ນລະ ຫຸງເຂົ້າເຮັດກິນເພິ່ນກໍແມ່ນຢູ່ນີ້ພີ່ນ້ອງເນາະ ແລ້ວກໍຢູ່ກ້ອງຮົ່ມກົກງິ້ວ. ອັນນີ້ລະພີ່ນ້ອງ ບ່າວໄຊໄດ້ຜ່ານເບິດຈຸດນີ້ພີ່ນ້ອງເນາະ ນີ້ ບ່າວໄຊໄດ້ຜ່ານເບິດ ເຄີຍຜ່ານມາເບິດເນາະ ບ່າວໄຊເຄີຍຜ່ານມາເບິດ. ເຫັນແລ້ວກໍຖືວ່າເປັນຕາສົງສານຢູ່ເນາະ ແຕ່ວ່າບ່າວໄຊກໍບໍ່ມີເຖິງຂະໜາດຈະຊ່ວຍເຫຼືອເນາະ ແຕ່ແທ້ຈິງກໍຢາກຊ່ວຍເນາະ ຖ້າບ່າວໄຊມີລາຍໄດ້ກໍຊິຊ່ວຍຫັ້ນລະເນາະ. ຖ້າບ່າວໄຊມີລາຍໄດ້ ນີ້ລະເຮືອນຂອງຜູ້ນີ້ ຜູ້ເສື້ອລາຍນີ້ເນາະ ຜົວເພິ່ນໄປວຽກ ຍັງແຕ່ເພິ່ນ ແຕ່ວ່າພໍ່ແມ່ພີ່ນ້ອງ ພໍ່ແມ່ປະຊາຊົນຕອນນີ້ກຳລັງເລີ່ມທະຍອຍມານຳແລ້ວເນາະພີ່ນ້ອງເນາະ. ອັນນີ້ກໍຄືເລົ້າເຂົ້າ ເລົ້າເຂົ້າ ຂ້າງເລົ້າເຂົ້າເພິ່ນຈະກໍ່ເຊຍອອກ ແລ້ວກະເຮັດເປັນບ່ອນແຕ່ງກິນ. ໄກ່ຜູ້ນີ້ໃຫຍ່ໆ ພີ່ນ້ອງ ບ່າວໄຊຖາມວ່າຢາກໄດ້ມາເຮັດແນວ ແຕ່ເຂົາຈະບໍ່ຂາຍເນາະ. ນີ້ເດ້ ເລົ້າເຂົ້າ ເພິ່ນກໍ່ເຊຍລົງມາແລ້ວ ເພິ່ນກໍເຮັດອັນບ່ອນແຕ່ງກິນ ເຮັດເຮືອນໄຜ່ເລີຍພີ່ນ້ອງ ເຮັດເຮືອນໄຜ່. ກໍພໍຢູ່ຢູ່ພີ່ນ້ອງເນາະ ກໍພໍຢູ່ ເຖິງວ່າມັນຊິຕອບຂອບແຕບແຄບ ແຕ່ເຂົາກໍແບ່ງສັນປັນສ່ວນ ສ່ວນໃຜສ່ວນມັນ ກັນເປັນຕາໜ້າຢູ່. ກໍຈັ່ງຊີ້ເຫັນບໍ່ ອັນນັກທ່ອງທ່ຽວຕ່າງປະເທດເຂົາເຈົ້າມັກເນາະ ມັນເປັນແບບບ້ານໆ ມັນເປັນແບບຢູ່ແລ້ວສະບາຍໃຈ. ອັນນີ້ກໍລໍຖ້າ ລໍຖ້າເຂົ້າວຽກ ລໍຖ້າພໍ່ແມ່ພີ່ນ້ອງ ພໍ່ແມ່ປະຊາຊົນມາໃຫ້ມັນຄົບກ່ອນເນາະ. ທຸກພາກສ່ວນມາບໍ່ທັນຄົບກໍໄດ້ລໍຖ້າ ແລ້ວກໍນັ່ງໂຊກັນເນາະ ພາສາບ້ານໆ ຍິນດີຕ້ອນຮັບສູ່ບ້ານພູໂຮມ ເມືອງພູວົງ ແຂວງອັດຕະປືເດີພີ່ນ້ອງເດີ. ອັນນີ້ກໍຄືທີມງານມາດ້ວຍກັນເນາະ ຂໍອະໄພ ເປັນຫວັດແດ່. ອັນນີ້ກໍຄືໂຊເຟີເນາະ. ສຳລັບລົດມາສດ້າຄັນນີ້ກໍຄືພວກເຮົາໄດ້ພາກັນຂີ່ມາ. ອັນນີ້ຄືສາລາ ສາລາຂອງຊຸມຊົນຂອງບ້ານເນາະ. ຕອນນີ້ສະຖານທີ່ກະ ພວກເຮົາກໍມາເບິ່ງສະຖານທີ່ແລ້ວ ພວກເຮົາກໍມາກະກຽມເນາະ ກະກຽມສະຖານທີ່ ບ່ອນປະທານ ບ່ອນແຂກເຂົ້າຮ່ວມ ຈັດສະຖານທີ່ ບ່ອນປະຊາຊົນເນາະ. ນີ້ກໍແມ່ນເປັນຫ້ອງການບ້ານເຂົາເຈົ້າເນາະ. ໂອ້ຍ ເຈັບຄໍເວີຍ. ເມື່ອຄືນນີ້ໄປໃສ່ເບັດປາແດ່ພີ່ນ້ອງ ໄປໃສ່ເບັດປາ ຫິວນອນແດ່ເນາະ. ອັນນີ້ກໍຄືພື້ນເຂົາເຈົ້າແຕ່ງກິນເນາະ ບ້ານເຂົາເຈົ້າແຕ່ງກິນເພື່ອຕ້ອນຮັບຫັ້ນລະ ຕ້ອນຮັບແຂກ ຫຼັງຈາກເສັດສິ້ນວຽກງານກອງປະຊຸມແລ້ວ ກໍຊິມີການຮ່ວມພາເຂົ້າສາມັກຄີກັບຊາວບ້ານ ພໍ່ແມ່ປະຊາຊົນເຮົາເນາະ. ອັນນີ້ເພິ່ນກຳລັງແຕ່ງກິນ ຜູ້ປິດໝາກເຂືອກໍປິດໝາກເຂືອ ຜູ້ຊອຍຜັກກໍຊອຍຜັກນີ້ເນາະ ເນາະ. ດັງໄຟກຽມໜຶ້ງເຂົ້າເຮັດກິນເດ້ເນາະ ຕ້ອນຮັບໂດຍຄວາມອົບອຸ່ນເນາະ ພາສາບ້ານໆ ແບບແຕ່ເກົ່າແຕ່ຫຼັງເຮົາເນາະ. ອັນນີ້ເພິ່ນກະຜ່ານຂ້ອນໝາກເຂືອອີ່ແມ່ນີ້. ອັນນີ້ພາກສ່ວນນີ້ກະແມ່ນລ້າງຜັກ ລ້າງຖົ່ວງອກ ຊິກຽມເຮັດກ້ອຍຊີ້ນໝູເນາະ ຊິກ ກຽມເຮັດກ້ອຍຊີ້ນໝູ ລ້າງ ເພິ່ນວ່າ ລ້າງໃຫ້ມັນສະອາດ ເຮັດແຊບໆ ເພິ່ນວ່າ. ພີ່ນ້ອງບ້ານພູໂຮມເຮົາ ເພິ່ນສີມືບໍ່ທຳມະດາໃດ໋. ທາງຝັ່ງນັ້ນກໍແມ່ນໜຶ້ງເຂົ້າພີ່ນ້ອງເນາະ ໜຶ້ງເຂົ້າດ້ວຍກົ້ນເສົາອຳມະຕະຂອງເຮົາ. ແຕ່ກີ້ແຕ່ກ່ອນກໍໃສ່ແນວນີ້ແຫຼະ ບ່າວມົນໄຊກໍເຄີຍໃສ່. ບ້ານເຮືອນຊານບ້ານຊ່ອງເຂົາເຈົ້າຕາກເຄື່ອງກໍຕາກນຳຮົ້ວນຳຮາວ ແບບແຕ່ກີ້ແຕ່ກ່ອນ ຄືບ່າວມົນໄຊເຄີຍຢູ່ບ້ານຢູ່ເມືອງກໍຈັ່ງຊີ້ລະ. ມີໝ່ອງອາບນ້ຳ ເປັນພາບທີ່ວ່າຫາເບິ່ງໄດ້ຍາກພີ່ນ້ອງ.